ກ່ອນເນາະພີ່ນ້ອງ. ເປັນຈັ່ງໃດ ລົດໄຖໄທຄັນນີ້ໃຊ້ງານມາ 14-15 ປີແລ້ວ ຍັງໄຖມ່ວນຢູ່ຄືເກົ່າບໍ່? ຮະ? ມ່ວນໆ ພີ່ນ້ອງເອີຍ. ຍັງໄຖມ່ວນຄືເກົ່າເນາະ. ຈັກມັນກໍບໍ່ໄດ້ດັງ. ຈັກມັນກໍນຸ້ມດີເນາະ. ມັນກໍຍັງແງມ. ຂະໜາດປີ້ນມາຈັກເທື່ອແລ້ວນີ້? ສາມ. ສາມເທື່ອ ເຈົ້າເທື່ອໜຶ່ງຫັ້ນເນາະ. ພໍ່ໃຫຍ່ສອງເທື່ອ. ຄົນທີ່ພາປີ້ນກ່ອນໝູ່ຄືເຈົ້າແມ່ນບໍ່? ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນຢູ່ທີ່ໄຮ່ທີ່ນາຄືເກົ່າພີ່ນ້ອງຈ້າ. ຊ່ວງນີ້ບໍ່ໄດ້ຢູ່ບ້ານຢູ່ເຮືອນເດີພີ່ນ້ອງ ມານາແທບທຸກມື້ເລີຍເນາະພີ່ນ້ອງເນາະ. ມາໃຫ້ກຳລັງໃຈບ່າວດອນຄືເກົ່າພີ່ນ້ອງຈ້າ ໃນການຄາດນາໄຖນາເນາະພີ່ນ້ອງ. ແລະປີນີ້ກໍຄືບໍ່ໄດ້ດຳນາເດີພີ່ນ້ອງ ຢອດເບິດທັງສາມທົ່ງເລີຍເນາະພີ່ນ້ອງ. ນາຂອງເອື້ອຍ ນາຂອງສາວຕຸກ ແລ້ວກະນາລວມເນາະພີ່ນ້ອງເນາະ ກໍຄືຢອດໝົດເລີຍເນາະພີ່ນ້ອງ. ເນື່ອງຈາກວ່າເຮົາກໍມີພາລະໜ້າທີ່ທີ່ຕ້ອງຮັບຜິດຊອບເນາະພີ່ນ້ອງ. ຄືຈັ່ງບ່າວດອນເພິ່ນກະລາງານມາ 2 ອາທິດເນາະພີ່ນ້ອງ ເພື່ອຈະມາໄຖນາ ຫຼືມາຢອດນາໃຫ້ມັນຮຽບຮ້ອຍເນາະພີ່ນ້ອງ. ກໍພາກັນຟ້າວເຮັດເລັ່ງເຮັດເນາະພີ່ນ້ອງ ເພື່ອຈະກັບໄປຫາເງິນເນາະພີ່ນ້ອງເນາະ. ເພາະວ່າທຸກຢ່າງກໍຄືຂັບເຄື່ອນດ້ວຍເງິນພີ່ນ້ອງຈ້າ. ສະໄໝນີ້ທຸກສິ່ງທຸກຢ່າງຕ້ອງຂັບເຄື່ອນດ້ວຍເງິນພີ່ນ້ອງ ກໍເລີຍແບບວ່າພາກັນເລັ່ງເພື່ອຢາກໃຫ້ແລ້ວ ແລ້ວກະພາກັນກັບໄປທຳໜ້າທີ່ຂອງຕົວເອງເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ແລະມາມື້ນີ້ກໍມາພົບມາເຈີກັນຢູ່ທີ່ໄຮ່ທີ່ນາຄືເກົ່າພີ່ນ້ອງຈ້າ. ແລະມື້ນີ້ສາວຕຸກເອງກະຈະມາຣີວິວລົດໄຖໄທຄັນແລກຂອງຄອບຄົວເນາະພີ່ນ້ອງ ວ່າດີສ່ຳໃດເນາະພີ່ນ້ອງ. ໃຊ້ມາ 15 ປີແລ້ວ ຍັງບໍ່ເປັນຫຍັງເລີຍເນາະພີ່ນ້ອງເນາະ. ສາວຕຸກຈະມາຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງ ວ່າລົດໄຖໄທດີແຄ່ໄຫນເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງໄປຊົມໄປນຳກັນເດີ. ໄປເບິ່ງຄວາມທົນ ຄວາມແບບວ່າ ເບິ່ງຄວາມທົນ ແລ້ວກະຄວາມດີຂອງລົດຄັນນີ້ເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປເບິ່ງໄປນຳກັນເດີ. ມາສຳພາດຄົນໄຖກ່ອນເນາະພີ່ນ້ອງ. ເປັນຈັ່ງໃດ ລົດໄຖໄທຄັນນີ້ໃຊ້ງານມາ 14-15 ປີແລ້ວ ຍັງໄຖມ່ວນຢູ່ຄືເກົ່າບໍ່? ຮະ? ມ່ວນໆ ພີ່ນ້ອງເອີຍ. ຍັງໄຖມ່ວນຄືເກົ່າເນາະ. ຈັກມັນກໍບໍ່ໄດ້ດັງ. ຈັກມັນກໍນຸ້ມດີເນາະ. ມັນກໍຍັງແງມ. ຂະໜາດປີ້ນມາຈັກເທື່ອແລ້ວນີ້? ສາມ. ສາມເທື່ອ ເຈົ້າເທື່ອໜຶ່ງຫັ້ນເນາະ. ພໍ່ໃຫຍ່ສອງເທື່ອ. ຄົນທີ່ພາປີ້ນກ່ອນໝູ່ຄືເຈົ້າແມ່ນບໍ່? ຄົນທີ່ພາປີ້ນກ່ອນໝູ່ກໍຄືລູກເຂີຍນີ້ລະພີ່ນ້ອງຈ້າ. ນີ້ເຮົາກໍມາຖາມຈາກປາກຂອງຄົນທີ່ໄຖເລີຍເນາະພີ່ນ້ອງເນາະ ວ່າລົດໄຖໃຊ້ງານມາ 15 ປີແລ້ວເນາະພີ່ນ້ອງ ຍັງໃຊ້ໄຖມ່ວນຫຼືບໍ່? ເພິ່ນກໍບອກວ່າຍັງໄຖມ່ວນຢູ່ເນາະພີ່ນ້ອງ. ທີ່ສັງເກດໄດ້ກໍຄືສຽງຂອງລົດຄັນນີ້ຍັງນຸ້ມຢູ່ເນາະພີ່ນ້ອງເນາະ ຍັງຟັງແລ້ວຍັງມ່ວນໃນຫູຢູ່ເນາະພີ່ນ້ອງ. ນີ້ລະພີ່ນ້ອງຈ້າ ຄືລົດໄຖໄທເນາະພີ່ນ້ອງເນາະ. ມ່ວນເນາະ ມ່ວນເນາະ. ຕອນນີ້ມ່ວນຫຼືເມື່ອຍ? ເມື່ອຍ. ໄປພີ່ນ້ອງ ເຮົາກໍປ່ອຍໃຫ້ເພິ່ນໄປໄຖກ່ອນເນາະພີ່ນ້ອງ. ດຽວຕອນທີ່ອັນເພິ່ນໃສ່ຄາດແລ້ວ ຕອນທີ່ເພິ່ນພັກຜ່ອນໃສ່ຄາດ ເຮົາຈັ່ງມາຣີວິວ ສາວຕຸກຈັ່ງມາຣີວິວໃຫ້ເບິ່ງເນາະພີ່ນ້ອງ ວ່າລົດຄັນນີ້ໃຊ້ງານມາ 10 ປີ 10 ກວ່າປີແລ້ວພີ່ນ້ອງ ມີອີ່ຫຍັງທີ່ສຶກຫຼໍໄປບ້າງເນາະພີ່ນ້ອງເນາະ. ແລະທີ່ແນ່ໆ ຄືສິ່ງທີ່ແບບວ່າຍັງດີທີ່ສຸດນັ້ນກໍຄືເຄື່ອງຈັກຂອງເພິ່ນເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກຈະມາຣີວິວລົດໄຖໄທໃຫ້ພໍ່ແມ່ພີ່ນ້ອງເບິ່ງເດີພີ່ນ້ອງ. ນີ້ລະພີ່ນ້ອງຈ້າ ລົດໄຖຄັນນີ້ກໍຄືໃຊ້ມານີ້ ຊື້ມານີ້ປະມານ 14-15 ປີແລ້ວພີ່ນ້ອງຈ້າ. ຄິດເບິ່ງຄວາມທົນຄວາມດີຂອງໄທນະພີ່ນ້ອງ ແບບວ່າເຖິງສີນີ້ຕົກໄປນີ້ ໂອ້ຍ ຄ່ອນຂ້າງຫຼາຍເດ້ພີ່ນ້ອງ ຈາກທີ່ເປັນສີແດງນະ ຈົນຕອນນີ້ນະ ຈົນແທບຈະບໍ່ເຫຼືອຄວາມເປັນສີເລີຍພີ່ນ້ອງ. ນີ້ນະ ສີມັນຈົນແບບວ່າຊີດໄປໝົດແລ້ວເນາະພີ່ນ້ອງເນາະ. ແລ້ວກະເຄື່ອງອາໄຫຼ່ຂ້າງນອກມັນນະ ກະເລີ່ມແບບວ່າຂຶ້ນສະໜິມໄປຫຼາຍເຕີບແລ້ວພີ່ນ້ອງ. ນີ້ເບິ່ງຈາກນີ້ນະ ສະໜິມຂຶ້ນຮຽບຮ້ອຍແລ້ວພີ່ນ້ອງຈ້າ. ນີ້ພວກນີ້ນະ ສະໜິມຂຶ້ນໄປໝົດແລ້ວເດ້ພີ່ນ້ອງ. ນີ້ຄິດເບິ່ງອະ ພວກອາໄຫຼ່ທາງນອກມັນນະ ກະຕ້ອງເສື່ອມສະພາບໄປຕາມການເວລາເນາະພີ່ນ້ອງ. ນີ້ຢ່າງເຊັ່ນ ບ່ອນທີ່ເຂົາເຈົ້າປ່ຽນໄຖປ່ຽນຄາດນີ້ພີ່ນ້ອງ ຮູມັນຈົນວ່າແບບວ່າມັນຮູຫວືເບິດແລ້ວລະພີ່ນ້ອງ ແບບວ່າມັນບໍ່ຢູ່ໃນສະພາບເກົ່າແລ້ວພີ່ນ້ອງຈ້າ. ນີ້ຄືຢ່າງເຊັ່ນພວກນີ້ ພວກໄອ້ເຫຼັກທີ່ເຂົາເຈົ້າຈັບນີ້ພີ່ນ້ອງ ຄື ເສື່ອມສະພາບໄປຕາມການເວລາເນາະພີ່ນ້ອງ ກໍຄືຖືກສະໜິມກິນໝົດແລ້ວນີ້ ຄິດເບິ່ງນີ້ ບ່ອນຈັບນີ້ພີ່ນ້ອງ ຫ້ຽນໄປໝົດແລ້ວພີ່ນ້ອງຈ໋າ ນີ້ ເບິ່ງສະພາບລອບຂ້າງເນາະພີ່ນ້ອງເນາະ ຄືແບບວ່າສະໜິມກິນໄປໝົດແລ້ວເນາະພີ່ນ້ອງ ແຕ່ວ່າສິ່ງທີ່ດີ ແລະ ສິ່ງທີ່ໝັ້ນຄົງທີ່ສຸດ ສິ່ງທີ່ທົນທານທີ່ສຸດກໍຄືເຄື່ອງຈັກເນາະພີ່ນ້ອງ ສາວຕຸກຍອມຮັບເລີຍນະພີ່ນ້ອງວ່າເຄື່ອງຈັກຂອງໄທນີ້ແບບວ່າດີ ດີແບບວ່າດີທີ່ສຸດເລີຍນະພີ່ນ້ອງ ຄອບຄົວຂອງສາວຕຸກເຖິງບອກແບບວ່າ ຄອບຄົວຂອງສາວຕຸກເຖິງບອກວ່າມັກຂອງໄທ ໝັ້ນໃຈຂອງໄທເນາະພີ່ນ້ອງ ເພາະວ່າຄຳວ່າຂອງໄທ ເຮົາເສຍເງິນຫຼາຍ ແຕ່ວ່າສິ່ງທີ່ໄດ້ມາກວ່າຫັ້ນຄືໄດ້ຄວາມທົນທານ ແລ້ວກະໄດ້ຄວາມດີເນາະພີ່ນ້ອງ ຄືໃນແບບວ່າເອື້ອຍນ້ອງເນາະພີ່ນ້ອງເນາະ ເອື້ອຍນ້ອງເຂົາເຈົ້າກໍຍັງເອີ່ຍຂຶ້ນມາເລີຍເນາະພີ່ນ້ອງວ່າ ຂອງລົດຂອງອັນຄອບຄົວຂອງສາວຕຸກນັ້ນດີພີ່ນ້ອງ ດີທົນທານ ຊື້ມາຕັ້ງໃຊ້ງານເປັນເວລາ 14-15 ປີແລ້ວ ຍັງບໍ່ເຄີຍຜ່າຈັກຈັກເທື່ອເດ້ພີ່ນ້ອງ ແລະຕອນທີ່ຊື້ມານີ້ກໍຄືຜ່າປີ້ນມານີ້ກໍປະມານສາມສີ່ລອບແລ້ວເນາະພີ່ນ້ອງ ແຕ່ວ່າເຄື່ອງຈັກຂອງມັນນະ ຍັງບໍ່ເປັນຫຍັງເລີຍເນາະພີ່ນ້ອງ ຄິດເບິ່ງຄວາມດີຄວາມທົນທານຂອງໄທນະພີ່ນ້ອງ ເຖິງບອກວ່າຄົນລາວທົ່ວປະເທດນະພີ່ນ້ອງ ໝັ້ນໃຈໃນຂອງໄທເນາະພີ່ນ້ອງ ໃຜທີ່ຊື້ອຸປະກອນທຸກຢ່າງ ຊື້ລົດທຸກຢ່າງນະ ກໍຄືຈະເນັ້ນໄປທາງຂອງໄທ ຈະໄປຫາຂອງໄທມາກກວ່າເນາະພີ່ນ້ອງ ເພາະວ່າຄົນລາວໝັ້ນໃຈໃນຂອງໄທເນາະພີ່ນ້ອງ ຊື້ເຖິງຈະລາຄາຈະແພງ ແຕ່ວ່າເຮົາຊື້ທີດຽວຈົບ ບໍ່ຕ້ອງມາຊື້ຫຼາຍເທື່ອເນາະພີ່ນ້ອງເນາະ ຢ່າງເຊັ່ນລົດໄຖຄັນນີ້ພີ່ນ້ອງ ຄອບຄົວຂອງສາວຕຸກຊື້ມານີ້ 15 ປີແລ້ວພີ່ນ້ອງ ຍັງບໍ່ເຄີຍຜ່າຈັກຈັກເທື່ອເດີພີ່ນ້ອງນີ້ ອັນນີ້ກໍຄືເຄີຍຂີ່ຕຳຕໍມາແລ້ວກໍເທື່ອໜຶ່ງພີ່ນ້ອງຈ໋າ ຈົນເຮັດໃຫ້ຕາຂອງເພິ່ນນີ້ບອດເນາະພີ່ນ້ອງເນາະ ຕາບອດມານີ້ກໍຫຼາຍປີແລ້ວພີ່ນ້ອງ ກໍຍັງແບບວ່າຍັງດີທົນທານພີ່ນ້ອງ ຟັງຈາກສຽງເຮັດໃຫ້ເຮົາຮູ້ໄດ້ເລີຍວ່າດີເນາະພີ່ນ້ອງເນາະ ສຽງຍັງນຸ້ມ ສຽງຍັງນຸ້ມ ແບບວ່າຟັງແລ້ວຍັງມ່ວນໃນຫູເລີຍເນາະພີ່ນ້ອງ ຫາກວ່າເປັນຂອງຍີ່ຫໍ້ອື່ນ ຂອງປະເທດອື່ນນີ້ແບບວ່າຈະຟັງແຕກຕ່າງກັນໄປເລີຍເນາະພີ່ນ້ອງ ແບບວ່າສຽງຈະແຕກ ສຽງຈະຫຼວມເນາະພີ່ນ້ອງເນາະ ແຕ່ວ່າເຄື່ອງຈັກໄທຄັນນີ້ນະ ຄືແບບວ່າສຽງຍັງນຸ້ມຢູ່ເລີຍເນາະພີ່ນ້ອງ ນີ້ແຫຼະພີ່ນ້ອງ ມາມື້ນີ້ສາວຕຸກເອງກະມາຣີວິວເຄື່ອງຈັກໄທ ລົດໄຖໄທໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງ ເບິ່ງຄວາມດີ ເບິ່ງຄວາມທົນເນາະພີ່ນ້ອງເນາະ ແບບວ່າໃຊ້ມາຫຼາຍປີແລ້ວ ປີ້ນມາຫຼາຍປີແລ້ວ ຕຳຕໍມາກະເທື່ອໜຶ່ງແລ້ວເນາະພີ່ນ້ອງ ແຕ່ວ່າບໍ່ເຄີຍສະທົກສະທ້ານເຖິງເຄື່ອງຈັກຂອງເພິ່ນເລີຍເນາະພີ່ນ້ອງ ເຄື່ອງຈັກຂອງເພິ່ນນະ ຍັງດີ ແລະ ທົນທານເນາະພີ່ນ້ອງເນາະ ນີ້ ຕອນນີ້ກະທາງພີ່ອ້າຍຂອງສາວຕຸກເພິ່ນກະເລີ່ມຄາດແລ້ວເນາະພີ່ນ້ອງເນາະ ເລີ່ມຄາດ ຄາດແລ້ວ ແລ້ວກະຈະເລີ່ມຢອດເນາະພີ່ນ້ອງເນາະ ນີ້ຢອດປະມານຫ້າໄຮ່ ພໍເສັດຫ້າໄຮ່ນີ້ແລ້ວ ແລ້ວກະຈະລົງໄປໄຖຢູ່ຂ້າງລຸ່ມຕໍ່ເນາະພີ່ນ້ອງ ຢູ່ແຖວຖຽງເນາະພີ່ນ້ອງຈ໋າ ນີ້ ມາມື້ນີ້ສາວຕຸກກະມາຣີວິວເຄື່ອງຈັກໄທ ລົດໄຖໄທໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະພີ່ນ້ອງ ເບິ່ງຄວາມດີຄວາມທົນຂອງເຄື່ອງຈັກໄທເນາະພີ່ນ້ອງເນາະ ຄືສະພາບດ້ານນອກນະ ຄືເຂົ້າໝ້ຽງເຂົ້າສະໜິມໄປເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ໂຄງສ້າງຂ້າງນອກກະມີບາງຢ່າງທີ່ແບບວ່າພັງໄປບ້າງ ຫຼຸດລ່ວງໄປບ້າງເນາະພີ່ນ້ອງ ເຮົາກະຊື້ມາປ່ຽນເນາະພີ່ນ້ອງ ກະບໍ່ເປັນຫຍັງພີ່ນ້ອງ ທຸກຢ່າງມັນກະຕ້ອງເສື່ອມສະພາບໄປຕາມການເວລາເນາະພີ່ນ້ອງ ແຕ່ສິ່ງທີ່ດີ ແລະ ສິ່ງທີ່ໝັ້ນຄົງທີ່ສຸດນັ້ນກໍຄືເຄື່ອງຈັກໄທເນາະພີ່ນ້ອງເນາະ ຄົນລາວໝັ້ນໃຈໃນຂອງໄທເກີນເຄິ່ງຂອງປະເທດເນາະພີ່ນ້ອງ ໃຜຊື້ຫຍັງກໍຄືຕ້ອງມຸ່ງເປົ້າໝາຍໄປໃສ່ຂອງໄທເນາະພີ່ນ້ອງ ເພາະວ່າເຮົາໝັ້ນໃຈໃນຂອງໄທ ຊື້ລາຄາເຖິງຈະແພງ ແຕ່ວ່າເຮົາໝັ້ນໃຈໃນຄຸນນະພາບຂອງເພິ່ນເນາະພີ່ນ້ອງ ເຖິງລາຄາຈະແພງສ່ຳໃດ ແຕ່ເຮົາກໍຕ້ອງສູ້ເນາະພີ່ນ້ອງເນາະ ເພາະວ່າຊື້ແພງທີດຽວຈົບ ບໍ່ຕ້ອງມາແປງຫຼາຍເທື່ອເນາະພີ່ນ້ອງເນາະ. ນີ້ ຕອນນີ້ກໍກຳລັງໄຖ ກຳລັງຄາດ ກຳລັງຄາດ ຕຽມຕົວທີ່ຈະຢອດເນາະພີ່ນ້ອງ. ບັດການຕໍ່ໄດ້ພີ່ນ້ອງ ນີ້ການຢອດເຂົ້າຂອງເພິ່ນມື້ນີ້ກະບໍ່ໄດ້ໃສ່ປຸ໋ຍເດີພີ່ນ້ອງ ບໍ່ໄດ້ໃຫ້ຊຸມເພິ່ນໃສ່ປຸ໋ຍເນາະພີ່ນ້ອງເນາະ ເພາະວ່າມີທາງ FC ເມັ້ນມາບອກສາວຕຸກເນາະພີ່ນ້ອງວ່າ ໃສ່ປຸ໋ຍກັບເຂົ້າພ້ອມກັນນະ ເວລາທີ່ຢອດນະ ຢ້ານປຸ໋ຍເປື່ອຍ ແລ້ວກະຢ້ານເຂົ້າບໍ່ລົງເນາະພີ່ນ້ອງເນາະ. ສາວຕຸກເອງກໍຕ້ອງຂໍຂອບຄຸນທາງ FC ທີ່ແບບວ່າມາແນະນຳເນາະ ພີ່ນ້ອງເນາະ. ຕອນນີ້ກໍບອກສອງເຂີຍເພິ່ນ ເພິ່ນກໍເລີຍບໍ່ໄດ້ໃສ່ປຸ໋ຍໃນເຂົ້າແລ້ວເນາະ ພີ່ນ້ອງເນາະ. ຄືມື້ນີ້ນະ ຄືຈະຢອດແຕ່ເຂົ້າລ້າໆເນາະ ພີ່ນ້ອງ ບໍ່ໄດ້ໃສ່ປຸ໋ຍເດີ. ນີ້ ຕອນນີ້ກໍເລີ່ມແລ້ວ ເລີ່ມທຳການຢອດໄດ້ແລ້ວຈ້າ. ສາວຕຸກຕ້ອງຂໍໂທດຂໍອະໄພນຳສຽງຂອງຄົນນ້ອຍເດີພີ່ນ້ອງ. ມື້ນີ້ເພິ່ນງໍແງເນາະ ພີ່ນ້ອງເນາະ ເພິ່ນຢາກໄປຂຸດຈິລໍ ພີ່ນ້ອງຈ໋າ. ອີຫຍັງນະລູກ? ອີຫຍັງ ອີຫຍັງ? ຕ້ອງການຫຍັງ? ຫື? ຫຼານຕ້ອງການຫຍັງ? ຫຼານຕ້ອງການຫຍັງ? ເອົາຫຍັງ? ເອົາຂອງ ຂອງແມ່ບໍ່ໄດ້ເອົາມາ. ດຽວມື້ອື່ນຈັ່ງເອົາລູກ. ເພິ່ນຢາກຖືຂອງພີ່ນ້ອງຈ໋າ. ໄປ ດຽວເຮົາໄປເບິ່ງກັນພີ່ນ້ອງ ວ່າບໍ່ໄດ້ໃສ່ປຸ໋ຍແລ້ວ ເຂົ້າມັນອອກດີຫຼືບໍ່ເນາະ ພີ່ນ້ອງເນາະ. ນີ້ ໄປກັນເລີຍ ປະຕິບັດການຕໍ່ພີ່ນ້ອງຈ໋າ. ເຄື່ອງຈັກໄທເຮົາສູ້ບໍ່ຖອຍຢູ່ແລ້ວພີ່ນ້ອງ. ລົດໄຖໄທຂອງເຮົາ ອອກດີບໍ່? ອອກຢູ່ຫັ້ນນະ. ຮະ? ອອກຢູ່ໃດ໋ ທໍ່ມັນທົດ. ພີ່ນ້ອງ ອອກບໍ່? ອອກຢູ່ ນີ້ມັນອອກຄັກນີ້ພີ່ນ້ອງ. ມື້ນີ້ບໍ່ໄດ້ໃຫ້ເພິ່ນໃສ່ປຸ໋ຍແລ້ວເນາະພີ່ນ້ອງເນາະ, ຢອດແຄ່ເຂົ້າລ້າໆ ຢອດແຄ່ເຂົ້າລ້ວນໆເລີຍພີ່ນ້ອງຈ໋າ. ນີ້ແຫຼະພີ່ນ້ອງ ມາມື້ນີ້ສາວຕຸກເອງກະພາພໍ່ແມ່ພີ່ນ້ອງມາເບິ່ງເຄື່ອງຈັກໄທ ຫຼືລົດໄຖໄທເນາະພີ່ນ້ອງເນາະ. ສາວຕຸກມາຣີວິວລົດໄຖໄທໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງ ວ່າຄຳວ່າໄທ ຫຼືຂອງໄທນະ ຄົນລາວໝັ້ນໃຈ ແລະເຊື່ອໃຈໃນຄຸນນະພາບຂອງເຄື່ອງຈັກໄທເນາະພີ່ນ້ອງ. ໃຊ້ເວລາຂອງຈັກໄທເນາະພີ່ນ້ອງ ໃຊ້ມາປະມານ 10 ກວ່າປີແລ້ວພີ່ນ້ອງ, ແຕ່ວ່າເຄື່ອງຈັກຂອງເພິ່ນນະຍັງດີ ແລະສຽງແໜ້ນ ແລ້ວກະໃຊ້ດີຄືເກົ່າເນາະພີ່ນ້ອງ. ຟັງຈາກສຽງເນາະພີ່ນ້ອງເນາະ ນີ້ ຟັງຈາກສຽງກະຮູ້ແລ້ວວ່າຂອງເຂົາດີສ່ຳໃດເນາະພີ່ນ້ອງເນາະ. ແລະຄົນລາວເກືອບທົ່ວປະເທດນະພີ່ນ້ອງ ໝັ້ນໃຈໃນຄຸນນະພາບຂອງສິນຄ້າໄທ ແລ້ວກະມັກຂອງໄທເນາະພີ່ນ້ອງ, ໝັ້ນໃຈຂອງໄທເນາະພີ່ນ້ອງ. ຖ້າຫາກວ່າແບບວ່າເຖິງລາຄາຈະແພງສ່ຳໃດ ແຕ່ໝັ້ນໃຈໃນຄຸນນະພາບຂອງສິນຄ້າຂອງໄທເນາະພີ່ນ້ອງ. ໂອເຄພີ່ນ້ອງຈ໋າ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ຄົນນ້ອຍງໍແງພີ່ນ້ອງຈ໋າ, ເພິ່ນຢາກໄປຂຸດຈິລໍ ຢາກໄດ້ຂອງແໝ ຂອງບໍ່ຖືມາອັນດຽວ. ນີ້ຟັງຈາກສຽງຕຸບໆໆໆ ສຽງຍັງແໜ້ນຢູ່ເລີຍເນາະພີ່ນ້ອງເນາະ. ເຖິງເວລາຈະຜ່ານມາຫຼາຍປີ ແຕ່ເວລາໄມ່ສາມາດທຳອະໄລກັບເຄື່ອງຈັກໄທໄດ້ເນາະພີ່ນ້ອງເນາະ. ຂອງເຂົາດີຈິງໆເນາະພີ່ນ້ອງ. ໂອເຄ ບາຍບາຍ.